ໂອເຄເນາະ ສະບາຍດີ. ສຳລັບໃນຄລິບນີ້ກໍຄືຈະມາສອນເນາະ ເພາະວ່າຫຼາຍຄົນທັກຖາມກັນເຂົ້າມານະວ່າ ໃນປີ 2020 ນີ້ມັນຕ່າງຈາກປີກ່ອນໆເນາະ ສຳລັບການເປີດສ້າງລາຍໄດ້ຈາກຢູທູບເນາະ. ຄືໃນຜ່ານມາເນາະ ມັນຈະມີໂຕນີ້ຂຶ້ນມາເນາະ ກໍຄືຈະມີໜຶ່ງເນາະ ກໍຄືຈະເປັນໂຕນີ້ນີ້ເນາະ ຄືຈະເປັນການເປັນພາດເນີຂອງຢູທູບເນາະ ແລະກະການເຊື່ອມຕໍ່ກັບແອັດເຊນ ແລະກະການເປີດສ້າງລາຍໄດ້ເນາະ. ສ່ວນຫຼາຍມັນຈະເຫຼືອຢູ່ຂັ້ນຕອນໂຕນີ້ເນາະ ຂັ້ນຕອນໂຕຊົ່ວໂມງນີ້ເນາະ ປະມານນີ້ເນາະ ມັນຈະເຫຼືອປະມານນີ້ແຫຼະ ສ່ວນຫຼາຍມັນຈະເຫຼືອໂຕນີ້ເນາະ. ແຕ່ວ່າໃນປີນີ້ເນາະ ໃນປີ 2020 ເນາະ ມັນຈະບໍ່ມີໃຫ້ເຮົາອີກແລ້ວໂຕນີ້ເນາະ. ປົກກະຕິແລ້ວມັນກໍຈະມີຢ່າງ 1000 ຊັບສະໄຄຣບຢູ່ນີ້ເນາະ 1000 ຊັບສະໄຄຣບ ແລ້ວກໍ 4000 ຊົ່ວໂມງ ຫຍັງປະມານນີ້ແຫຼະເນາະ ຂັ້ນຕອນໂຕນີ້ເນາະ. ແຕ່ວ່າຫຼາຍຄົນອາດຈະງົງໃນປີ 2020 ເນາະ ເພາະວ່າໃນປີ 2020 ນີ້ມັນຈະບໍ່ມີອັນນີ້ແລ້ວເນາະ ມັນຈະບໍ່ເຫັນອີກເນາະ. ດຽວຈະໃຫ້ເບິ່ງໃນຊ່ອງຂອງຂ້ອຍເນາະ. ໂອເຄ ໃນປີ 2020 ເນາະ ເວລາເຮົາເຂົ້າໄປແລ້ວເນາະ ຕົວຢ່າງຄືຂ້ອຍຂໍເປັນເວີຊັນຄລາສສິກຊະເນາະ. ນີ້ ຫຼາຍຄົນງົງເນາະວ່າ ເຮີ້ຍ ມັນເປັນອີ່ຫຍັງກັນແທ້ ແລະບາງຄົນກໍບໍ່ຮູ້ຫຍັງເລີຍນະ ກໍເລີຍວ່າໃນຄລິບນີ້ຈະຂໍອະທິບາຍນະ. ສົມມຸດຂ້ອຍເຂົ້າເວີຊັນຄລາສສິກນະ ຕົວຢ່າງນີ້ຄືຊ່ອງຂ້ອຍນະ ແລ້ວເຮົາກໍເຂົ້າໄປທີ່ຊ່ອງນີ້ເນາະ ຊ່ອງປຸບ ແລະຢູ່ນີ້ເນາະ ສົມມຸດຢູ່ນີ້ນີ້ ມັນຈະມີຄຳວ່າເປີດສ້າງລາຍໄດ້ເນາະ. ບາງທີບາງຄົນກະຄລິກໂຕນີ້ ອັນນີ້ຈະເປັນເວີຊັນເບຕ້າ ຈະເຫັນອີຕາເທົາໂຕນີ້ເນາະ ຂຶ້ນມານີ້ເນາະ. ຫຼາຍຄົນກໍງົງວ່າ ເຮີ້ຍ ມັນແນວໃດກັນແທ້ເນາະ ເຫັນຕະຫຼອດໂຕນີ້ເນາະ ເນາະ ບໍ່ເຫັນອັນສີ່ຂັ້ນຕອນທີ່ເຮົາເຄີຍເຫັນໃນຜ່ານມາເນາະ ມັນບໍ່ເຫັນ ອັນນັ້ນຄືບັນຫາເນາະ. ສົມມຸດ go to ອີ່ຫຍັງອັນນີ້ ລອງໄປເບິ່ງເນາະ. ນີ້ ມັນກໍຈະປະມານນີ້ເນາະ. ສຳລັບອັນນີ້ເນາະ ໃນປີນີ້ຂ້ອຍຂໍອະທິບາຍວ່າເນາະ ໃນປີ 2020 ນີ້ເນາະ ກໍຄືທາງຢູທູບຈະບໍ່ມີສີ່ຂັ້ນຕອນໂຕນັ້ນອີກແລ້ວເນາະ. ກໍຄື ຖ້າເຮົາຜ່ານກົດອີ່ຫຍັງຕ່າງໆໂຕນີ້ເນາະ ຕົວຢ່າງໂຕນີ້ 1000 ຊັບສະໄຄຣບ ແລະ 4000 ຊົ່ວໂມງເນາະ ມັນຈຶ່ງຈະມີສາມປຸ່ມຂຶ້ນມາເນາະ. ຕົວຢ່າງ ດຽວຂ້ອຍຂໍເຮັດອັນນີ້ຊະກ່ອນນະ. ສົມມຸດເຮົາຜ່ານໂຕນີ້ໄປແລ້ວນີ້ 1000 ຊັບສະໄຄຣບ ແລະ 4000 ຊົ່ວໂມງຢູ່ນີ້ ນີ້ 4000 ຊົ່ວໂມງປຸບນະ ທາງຢູທູບຈະມີສະເຕັບໃຫ້ເຮົາໜຶ່ງເນາະ ສອງ ແລະ ສາມສະເຕັບເທົ່ານັ້ນເນາະ. ກໍຄືອັນທີໜຶ່ງຈະເປັນການເປັນພາດເນີເນາະ ມັນຈະວ່າ ສະຕາດ ເລີ່ມໃຊ້ງານເນາະ ມັນຈະຂຶ້ນໃຫ້ເຮົາໂດຍອັດຕະໂນມັດເນາະ ເຮົາກໍເຂົ້າໄປຕາມຂັ້ນຕອນຂອງມັນເນາະ. ຈະປະມານນີ້ເນາະ. ອັນທີສອງຄືຈະເປັນການເຊື່ອມຕໍ່ກັບແອັດເຊນໂຕນີ້ນະ ແອັດເຊນໂຕນີ້ນະ. ຕາບໃດທີ່ເຮົາບໍ່ທັນຮອດກົດເກນຂອງຢູທູບ ເຮົາບໍ່ສາມາດທີ່ຈະຕັ້ງແອັດເຊນໄດ້ນະ. ແລະ ອັນທີສາມກໍຄືຈະເຫຼືອແຄ່ການໂປຣເຊສຊິງ ຫຼືວ່າການປະມວນຜົນການຕວດສອບຊ່ອງຂອງເຮົາເນາະ. ຖ້າຊ່ອງຂອງເຮົາຖານະດີ ຊ່ອງຂອງເຮົາບໍ່ມີລະເມີດລິຂະສິດຫຍັງເນາະ ອາດຈະໃຊ້ເວລາ 3 ມື້ ຫຼື ທິດໜຶ່ງເນາະ ແລ້ວກໍຜ່ານ ແລະ ກໍສາມາດທີ່ຈະເປີດສ້າງລາຍໄດ້ໄດ້ເນາະ. ດຽວຈະໃຫ້ເບິ່ງຕົວຢ່າງວ່າ ມັນຄື